ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ 8 ມີນາ 1910 ຫາ 8 ມີນາ 2026 ສະຫະພັນແມ່ຍິງໂທລະພາບແຫ່ງຊາດລາວ ໄດ້ມີການຈັດກິດຈະກຳສະເຫຼີມສະຫຼອງວັນສຳຄັນດັ່ງກ່າວ ໂດຍຈັດຂຶ້ນພາຍໃຕ້ຄຳຂວັນ ສິດທິ ຄວາມຍຸຕິທຳ ການລົງມືປະຕິບັດເພື່ອແມ່ຍິງ ແລະ ເດັກນ້ອຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ມີນາ 2026 ຢູ່ໂທລະພາບແຫ່ງຊາດລາວ ໂດຍການເຂົ້າຮ່ວມຂອງປະລິນຍາເອກ ວັນລາຕີ ຄຳວານວົງສາ ຜູ້ອຳນວຍການໃຫຍ່ໂທລະພາບແຫ່ງຊາດລາວ, ທ່ານນາງ ວີລະໄພ ວົງພະຈັນ ປະທານສະຫະພັນແມ່ຍິງໂທລະພາບແຫ່ງຊາດ, ມີບັນດາຄະນະພັກ, ຄະນະນຳ ແລະ ສະຫະພັນແມ່ຍິງໂທລະພາບແຫ່ງຊາດເຂົ້າຮ່ວມ. ທ່ານນາງ ວີລະໄພ ວົງພະຈັນ ໄດ້ກ່າວວ່າ ທົ່ວໂທລະພາບແຫ່ງຊາດມີສະມາຊິກສະຫະພັນແມ່ຍິງທັງໝົດ 76 ທ່ານ, ເຊິ່ງຢູ່ພາຍໃຕ້ການຊີ້ນຳຂອງຄະນະພັກ, ຄະນະອຳນວຍການ, ເຮັດວຽກວິຊາສະເພາະຕິດພັນກັບວຽກສື່ ທີ່ເປັນທ່າແຮງໃນການເຜີຍແຜ່ແນວທາງນະໂຍບາຍຂອງພັກ, ລັດ ເພື່ອໃຫ້ເຂົ້າເຖິງຫຼາຍພາກສ່ວນ. ເຊິ່ງກິດຈະກຳໃນຄັ້ງນີ້ແມ່ນແຂ່ງຂັນກິລາເປຕັງ ແລະ ກິດຈະກຳອື່ນໆ. ຊຶ່ງມີບົດບາດສຳຄັນຫຼາຍເນາະ ຕໍ່ການປະຕິບັດໜ້າທີ່ ເພາະທຸກວຽກງານພວກເຮົານີ້ແມ່ນໄດ້ເຄື່ອນໄຫວໄປຕາມທິດຊີ້ນຳນຳພາຂອງຄະນະພັກຄະນະອຳນວຍການເນາະ ຊຶ່ງເປັນອົງການຈັດຕັ້ງໜຶ່ງເນາະ ທີ່ຄຽງບ່າຄຽງໄຫຼ່ກັນກັບສາມອົງການຈັດຕັ້ງມະຫາຊົນພວກເຮົາ ໃນການປະຕິບັດໜ້າທີ່ການເມືອງເນາະ. ແລ້ວກະນອກຈາກນັ້ນນະ ແມ່ຍິງພວກເຮົານີ້ກະຖືວ່າໄດ້ເອົາໃຈໃສ່ເນາະ ໃນການປະຕິບັດຮີດຄອງປະເພນີອັນດີງາມຂອງຊາດເຮົາໄດ້ເປັນຢ່າງດີ. ອັນນີ້ຖືວ່າເປັນອີກອັນໜຶ່ງທີ່ພວກເຮົາສາມາດປະຕິບັດ ແລະ ການເຮັດກິດຈະກຳມື້ນີ້ກໍແມ່ນເພື່ອເປັນການສະເຫຼີມສະຫຼອງເນາະ ເນື່ອງໃນໂອກາດວັນດັ່ງກ່າວ. ແລ້ວກະໃນກິດຈະກຳກະຖືວ່ານອກຈາກແຕ່ວ່າພວກເຮົາໄດ້ເຮັດກິດຈະກຳຮ່ວມກັນ ໃນການຫຼິ້ນກິລາ ຫຼືວ່າການເຮັດກິດຈະກຳຮ່ວມມ່ວນຊື່ນກັບຫຼາຍພາກສ່ວນເນາະ ແລ້ວກະພວກເຮົາຄິດວ່າແມ່ຍິງພວກເຮົານີ້ ນອກຈາກຈະປະຕິບັດພາລະບົດບາດໜ້າທີ່ແລ້ວ ພວກເຮົາກໍຍັງໄດ້ເອົາໃຈໃສ່ໃນການປະຕິບັດໃນການຂໍ້ແຂ່ງຂັນ 3 ດີຂອງແມ່ຍິງລາວເຮົາ. ອັນນີ້ກໍເປັນອີກສິ່ງໜຶ່ງທີ່ພວກເຮົາຈະໄດ້ເຮັດ ແລ້ວກະໄດ້ເອົາໃຈໃສ່ເນາະ. ທ້າຍນີ້ກໍຂໍອວຍພອນໄຊໃຫ້ແກ່ເອື້ອຍນ້ອງແມ່ຍິງເນາະ ທຸກທົ່ວໜ້າ ບໍ່ວ່າແຕ່ຢູ່ໃນໂທລະພາບແຫ່ງຊາດລາວ ກໍຄືຢູ່ໃນທົ່ວໂລກເນາະ ຢູ່ໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ ມີພະລານາໄມທີ່ສົມບູນເນາະ. ວັນທີ 8 ມີນາ ແມ່ນເຫດການການເມືອງທີ່ສຳຄັນ, ເປັນຂີດໝາຍແຫ່ງໄຊຊະນະພື້ນຖານຂອງຂະບວນການແມ່ຍິງສາກົນ ໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ເປັນວັນລະນຶກເຖິງການຕໍ່ສູ້ຂອງແມ່ຍິງເພື່ອປົດປ່ອຍຕົນເອງ ແລະ ທວງໃຫ້ມີສິດສະເໝີພາບ, ປະຊາທິປະໄຕຄືກັນກັບຜູ້ຊາຍ, ທວງໃຫ້ພວກນາຍທຶນແກ້ໄຂຊີວິດການເປັນຢູ່ ພາຍໃຕ້ຄຳຂວັນ ຜູ້ໜຶ່ງເຮັດວຽກມື້ລະ 8 ຊົ່ວໂມງ, ແມ່ຍິງ ແລະ ຜູ້ຊາຍເຮັດວຽກຄືກັນ ຕ້ອງໄດ້ຮັບເງິນເດືອນເທົ່າກັນ, ຕ້ອງມີລະບອບປ້ອງກັນສຸຂະພາບຂອງແມ່ຍິງ ແລະ ເດັກນ້ອຍ, ຕ້ານສົງຄາມຮຸກຮານ, ປົກປັກຮັກສາສັນຕິພາບຂອງໂລກ.